ບ່າຍວັນທີ 12 ກຸມພາ 2026 ນີ້, ການນຳເມືອງຈຳພອນ ນຳໂດຍທ່ານ ດວງຈັນ ວຽງວິໄລ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ພ້ອມຄະນະ ແລະ ທ່ານ ປາຊັນ ວອນມະຫາໄຊ ຜູ້ອຳນວຍການບໍລິສັດຊັນໄຊກໍ່ສ້າງຂົວທາງ ໄດ້ລົງຕິດຕາມກວດກາເບິ່ງການຕິດຕັ້ງດອກໄຟເຍືອງທາງໃນຂອບເຂດເທດສະບານຂອງເມືອງຈຳພອນ. ການຕິດຕັ້ງດອກໄຟເຍືອງທາງໃນຄັ້ງນີ້ແມ່ນມີທັງໝົດ 23 ຊຸດ, ຊຸດລະ 11,500,000 ກີບ, ລວມມູນຄ່າທັງໝົດ 264,500,000 ກີບ, ໂດຍການລົງທຶນກ່ອນຂອງບໍລິສັດຊັນໄຊກໍ່ສ້າງຂົວທາງ. ເຊົ້າວັນທີ 12 ກຸມພາ 2026 ຢູ່ທີ່ສະໂມສອນເມືອງຈຳພອນ ແຂວງສະຫວັນນະເຂດ ໄດ້ມີພິທີປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວ ຄົບຮອບ 70 ປີ 1 ກຸມພາ 1956 ຫາ 1 ກຸມພາ 2026 ແລະ ວັນສ້າງຕັ້ງພັກຄອມມູນິດຫວຽດນາມ ຄົບຮອບ 96 ປີ 3 ກຸມພາ 1930 ຫາ 3 ກຸມພາ 2026 ໂດຍການເປັນປະທານຂອງທ່ານ ດວງຈັນ ວຽງວິໄລ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ນາຍບ້ານເຂົ້າຮ່ວມ. ໃນພິທີ ທ່ານ ດວງຈັນ ວຽງວິໄລ ກໍໄດ້ຂຶ້ນຫວນຄືນວັນສ້າງຕັ້ງພັກຄອມມູນິດຫວຽດນາມຄົບຮອບ 96 ປີ. ທ່ານໄດ້ຍົກໃຫ້ເຫັນເຖິງເປົ້າໝາຍການຕໍ່ສູ້ຕ້ານລະບອບປະຕິການລ່າເມືອງຂຶ້ນ, ຕ້ານຟາຊິດ ແລະ ສົງຄາມຈັກກະພັດ, ທວງເອົາສິດປະຊາທິປະໄຕ, ສັນຕິພາບ ແລະ ຄວາມຢູ່ດີກິນດີມາໃຫ້ປະຊາຊົນ, ປັບປຸງອຳນາດການປົກຄອງ, ຕໍ່ຕ້ານພວກລ່າເມືອງຂຶ້ນຝຣັ່ງ, ລົບລ້າງ ແລະ ຈຳກັດປະຕິການພາຍໃນ, ປົວແປງຊີວິດການເປັນຢູ່ຂອງປະຊາຊົນ, ລວມເຖິງການພົວພັນຮ່ວມມື, ຄວາມສາມັກຄີພິເສດລະຫວ່າງລາວຫວຽດນາມ ແຕ່ບູຮານນະການ ຈົນກາຍເປັນມູນເຊື້ອອັນຈົບງາມເປັນມໍລະດົກ ແລະ ຂະຫຍາຍຕົວຂອງທັງສອງປະເທດເຖິງທຸກວັນນີ້. ຈາກນັ້ນ ທ່ານ ແສງຈັນ ແກ້ວສີບຸນເຮືອງ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງ ກໍໄດ້ເລົ່າປະຫວັດວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ເຊິ່ງແມ່ນອົງການທີ່ເປັນຕົວແທນໃຫ້ແກ່ການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳໃຫ້ແກ່ກຳມະກອນຊາວຜູ້ອອກແຮງງານ. ໃນໂອກາດທີ່ມີຄວາມໝາຍສຳຄັນນີ້ ຍັງໄດ້ມີການປະດັບຫຼຽນກາກຳມະບານລາວໃຫ້ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ເຊິ່ງມີຈຳນວນທັງໝົດ 377 ຄົນ, ຍິງ 209 ຄົນ. ໃນວັນທີ 12 ກຸມພາ 2026 ນີ້, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງວິລະບູລີ ແຂວງສະຫວັນນະເຂດ ຈຳນວນເຈັດທ່ານ, ຍິງສອງທ່ານ ໄດ້ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ກຸ່ມບ້ານທີ 5 ບ້ານນາເມືອງແສນ ໂດຍການນຳພາຂອງທ່ານ ສຸກສາຄອນ ໂພທິລາດ ກຳມະການພັກແຂວງ, ເລຂາພັກເມືອງ, ທັງເປັນຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງວິລະບູລີ ພ້ອມດ້ວຍຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງເຂດເລືອກຕັ້ງເມືອງວິລະບູລີ ໂດຍມີພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງບ້ານນາເມືອງແສນ ໃຫ້ການຕ້ອນຮັບຢ່າງຫຼວງຫຼາຍ. ໃນການເຄື່ອນໄຫວໂຄສະນາຫາສຽງໃນການດຳເນີນການເລືອກຕັ້ງໃຫ້ເປັນຂະບວນການ, ຖືການເລືອກຕັ້ງເປັນຄືກັບບັ້ງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ ເພື່ອຮັບປະກັນໃຫ້ແກ່ການໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໄດ້ຮັບຜົນດີ, ມີຄວາມເປັນເອກະພາບໃນທົ່ວແຂວງ, ທັງຮັບປະກັນການນຳພາຂອງພັກ ສອດຄ່ອງກັບລັດຖະທຳມະນູນ, ກົດໝາຍ ແລະ ສະພາບຄວາມເປັນຈິງຂອງແຂວງ, ເພື່ອສຶກສາອົບຮົມໃຫ້ຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ ແລະ ເຂົ້າໃຈແຈ້ງຕື່ມກ່ຽວກັບຄວາມໝາຍຄວາມສຳຄັນຂອງການເລືອກຕັ້ງ, ແນໃສ່ເຊີດຊູລະດັບຄວາມຕື່ນຕົວທາງດ້ານການເມືອງຂອງປະຊາຊົນບັນດາເຜົ່າ ແລະ ຮັບປະກັນການປະຕິບັດສິດເປັນເຈົ້າຂອງປະເທດຊາດ, ຂອງພົນລະເມືອງ ໃນການໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງຢ່າງຄົບຖ້ວນ, ຖືກຕ້ອງຕາມລະບຽບຫຼັກການ, ເຮັດໃຫ້ຜູ້ມີສິດເລືອກຕັ້ງໄດ້ຮູ້ໄດ້ເຫັນຜູ້ສະໝັກຮັບເລືອກຕັ້ງ ແລະ ກຳໄດ້ຊີວະປະຫວັດ, ຄຸນສົມບັດ, ຄວາມຮູ້ຄວາມສາມາດ. ໂອກາດດັ່ງກ່າວ, ບັນດາຜູ້ສະໝັກສະມາຊິກສະພາປະຊາຊົນແຂວງແຕ່ລະທ່ານ ກໍໄດ້ຜ່ານຊີວະປະຫວັດຫຍໍ້, ຜົນງານການເຄື່ອນໄຫວໃນໄລຍະທີ່ຜ່ານມາ ແລະ ແຜນການເຄື່ອນໄຫວວຽກງານໃນຕໍ່ໜ້າຂອງຕົນເອງໃຫ້ປະຊາຊົນໄດ້ຮັບຮູ້. ເຊິ່ງບັນຍາກາດຂອງການຫາສຽງແມ່ນເຕັມໄປດ້ວຍລັກສະນະທີ່ສ້າງສັນ ແລະ ໃກ້ຊິດຕິດແທດເປັນກັນເອງ. ໂດຍພໍ່ແມ່ປະຊາຊົນບັນດາເຜົ່າກໍຍັງໄດ້ມີການປະກອບຄຳຄິດຄຳເຫັນ ແລະ ສະເໜີບັນຫາຕ່າງໆຢ່າງກົງໄປກົງມາ ຕໍ່ກັບ ບັນດາຜູ້ສະໝັກ ເພື່ອເປັນຂໍ້ມູນໃນການນຳໄປພິຈາລະນາ ແລະ ຊຸກຍູ້ແກ້ໄຂ ຫາກເມື່ອໄດ້ຮັບການເລືອກຕັ້ງ. ຈາກນັ້ນ ຜູ້ຮັບສະໝັກເລືອກຕັ້ງຍັງໄດ້ເຊີນຊວນໃຫ້ປະຊາຊົນຜູ້ມີສິດເລືອກຕັ້ງ ພ້ອມກັນອອກໄປໃຊ້ສິດປ່ອນບັດເລືອກຕັ້ງ ໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນຟົດຟື້ນ ແລະ ເຮັດໃຫ້ບັ້ນເລືອກຕັ້ງຄັ້ງນີ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນລະຫວ່າງວັນທີ 11 ຫາ 12 ກຸມພາ 2026 ອົງການ CRS ຮ່ວມກັບພາກສ່ວນທີ່ກ່ຽວຂ້ອງ ລົງຢ້ຽມຢາມ ແລະ ຊຸກຍູ້ການຈັດຕັ້ງປະຕິບັດກິດຈະກຳໂຄງການໃນວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ ພາຍໃຕ້ໂຄງການສົ່ງເສີມໃຫ້ເດັກນ້ອຍທຸກຄົນໄດ້ເຂົ້າຮຽນຊັ້ນປະຖົມໄລຍະ 3 ໃນສາມເມືອງຂອງແຂວງສະຫວັນນະເຂດ ຄື ເມືອງອາດສະພອນ, ເມືອງພີນ ແລະ ເມືອງເຊໂປນ, ໂດຍມີທ່ານ ອຳພອນ ຂາວເພຍສຸພົມ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ທ່ານນາງ ຄາເທຍ ລິຊິໂອ ເລຂາໂທສະຖານທູດອົດສະຕາລີປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ໂຈຊັວ ພລູ ຜູ້ຕາງໜ້າອົງການ CRS ພ້ອມມີຜູ້ຕາງໜ້າກົມກອງກ່ຽວຂ້ອງຂອງກະຊວງສຶກສາທິການ ແລະ ກິລາ, ແຜນງານບີຄວາ, ສະພາແຫ່ງຊາດ, ກະຊວງການຕ່າງປະເທດ ແລະ ຫ້ອງການສຶກສາທິການ ແລະ ກິລາ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ຮ່ວມຊຸກຍູ້ ແລະ ຕິດຕາມ. ການລົງຕິດຕາມຄັ້ງນີ້ ກ່ອນອື່ນແມ່ນໄດ້ໄປຢ້ຽມຢາມໂຮງຮຽນປະຖົມບ້ານໜອງເດີ່ນ ເມືອງອາດສະພອນ ທີ່ເປັນໂຮງຮຽນຕົວແບບດ້ານອາຫານທ່ຽງ ເພື່ອຕິດຕາມ ແລະ ຊຸກຍູ້ກິດຈະກຳຂອງໂຮງຮຽນຕົວແບບ ໃນກິດຈະກຳການຮຽນຮູ້ໜັງສື, ການຜະລິດກະສິກຳດ້ານສວນຄົວແບບເປີດ ແລະ ສວນຄົວເຮືອນຮົ່ມ, ການລ້ຽງສັດປະເພດໄກ່, ປາ, ກົບ ແລະ ການລະດົມຊຸມຊົນມີສ່ວນຮ່ວມ, ພ້ອມດ້ວຍສືບຕໍ່ລົງຢ້ຽມຢາມໄປໂຮງຮຽນປະຖົມທ່າອຸດົມ ເມືອງພີນ. ຈາກນັ້ນກໍໄດ້ເຄື່ອນໄຫວຢ້ຽມຢາມກຸ່ມຜະລິດກະສິກຳບ້ານທ່າໂຄ່ງ, ກຸ່ມຜະລິດກະສິກຳບ້ານເມືອງຈັນ ແລະ ຢ້ຽມຢາມໂຮງຮຽນປະຖົມບ້ານເມືອງຈັນຂອງເມືອງເຊໂປນ. ໃນນີ້ ໂຄງການສົ່ງເສີມໃຫ້ເດັກນ້ອຍທຸກຄົນໄດ້ເຂົ້າຮຽນຊັ້ນປະຖົມ ໄດ້ສະໜັບສະໜູນການປັບປຸງການເຂົ້າຮຽນ, ການຕັ້ງໃຈຮຽນ ແລະ ການຮູ້ໜັງສືຂອງເດັກນ້ອຍນັກຮຽນໃນ 350 ໂຮງຮຽນ ໃນເຂດຫ່າງໄກສອກຫຼີກຂອງເຈັດເມືອງພາຍໃນແຂວງສະຫວັນນະເຂດ, ໂດຍໄດ້ຮັບທຶນສະໜັບສະໜູນຈາກອົງການເພື່ອການພັດທະນາ ແລະ ການຮ່ວມມືປະເທດສະວິດເຊີແລນ ແລະ ລັດຖະບານອົດສະຕາລີ ຜ່ານແຜນງານບີຄວາ. ທາງໂຄງການໄດ້ຮ່ວມມືກັບກະຊວງສຶກສາທິການ ແລະ ກິລາ ສະໜອງອາຫານທ່ຽງປະຈຳວັນໃນໂຮງຮຽນ ແລະ ເສີມສ້າງການສຶກສາໃນຊຸມຊົນຊົນນະບົດ. ໃນໄລຍະປັດຈຸບັນ, ໂຄງການຍັງສືບຕໍ່ສະໜັບສະໜູນອາຫານທີ່ມີໂພຊະນາການ ປະກອບມີເຂົ້າທີ່ເສີມວິຕາມິນ, ນ້ຳມັນພືດ ແລະ ຖົ່ວເຫຼືອງ ແລະ ໄຂ່ໄກ່ ແລະ ຜົງຖົ່ວດາວ ທີ່ຈັດຊື້ພາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງຊ່ວຍເພີ່ມຄຸນຄ່າທາງໂພຊະນາການຂອງອາຫານແຕ່ລະຄາບ. ນອກເໜືອໄປຈາກການສະໜອງອາຫານໂຮງຮຽນ, ໂຄງການສົ່ງເສີມໃຫ້ເດັກນ້ອຍທຸກຄົນໄດ້ເຂົ້າຮຽນຊັ້ນປະຖົມ ຍັງໄດ້ເສີມສ້າງສະພາບແວດລ້ອມຂອງໂຮງຮຽນ ໂດຍການປັບປຸງການເຂົ້າເຖິງນ້ຳສະອາດ, ການຕິດຕັ້ງຫ້ອງນ້ຳ ແລະ ບ່ອນລ້າງມື ແລະ ເສີມຂະຫຍາຍວຽກງານສຸຂາພິບານ ແລະ ສຸຂະອະນາໄມ. ໂຄງການຍັງໄດ້ຂະຫຍາຍໂອກາດສຳລັບການສຶກສາກ່ອນໄວຮຽນ, ສະໜັບສະໜູນຊຸມຊົນໃນການຮັບຮອງເອົາການປັບປຸງສຸຂະພາບ, ໂພຊະນາການ ແລະ ການປະຕິບັດດ້ານກະສິກຳ ແລະ ເສີມສ້າງການຄຸ້ມຄອງໂຮງຮຽນ ແລະ ການມີສ່ວນຮ່ວມດ້ານນະໂຍບາຍກັບລັດຖະບານ. ນອກຈາກນັ້ນ, ໂຄງການຍັງສະໜັບສະໜູນການຝຶກອົບຮົມຄູ ແລະ ສະໜອງອຸປະກອນການຮຽນໃຫ້ຫ້ອງຮຽນ ເພື່ອປັບປຸງການສອນດ້ານການອ່ານອອກຂຽນໄດ້ ແລະ ເສີມຂະຫຍາຍຜົນການຮຽນຂອງນັກຮຽນ. ໃນຕອນບ່າຍຂອງວັນທີ 12 ກຸມພາ, ຄະນະທີ່ລົງຕິດຕາມຊຸກຍູ້ວຽກງານຄັ້ງນີ້ ຍັງໄດ້ເຂົ້າຮ່ວມກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດໂຄງການທີ່ສະໂມສອນຂອງເມືອງເຊໂປນ, ເຊິ່ງພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ. ຈຸດປະສົງເພື່ອປຶກສາຫາລື ແລະ ຮັບຟັງການລາຍງານຜົນການຈັດຕັ້ງປະຕິບັດວຽກງານສົ່ງເສີມອາຫານທ່ຽງ ພາຍຫຼັງການມອບໂອນໂຄງການໃຫ້ເມືອງ ແລະ ຊຸມຊົນເປັນເຈົ້າການ, ຜົນການຈັດຕັ້ງປະຕິບັດວຽກງານສົ່ງເສີມອາຫານ ທ່ຽງ ໃນການຕິດຕາມ ແລະ ການນຳໃຊ້ງົບປະມານອາຫານທ່ຽງໃນໂຮງຮຽນ, ຜົນການຈັດຕັ້ງປະຕິບັດວຽກງານສົ່ງເສີມຊາວກະສິກອນ ແລະ ການມີສ່ວນຮ່ວມຂອງຂະແໜງກະສິກຳໃນວຽກງານອາຫານທ່ຽງ ແລະ ລາຍງານຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການ ແລະ ແຜນການທີ່ວາງໄວ້ໃນຕໍ່ໜ້າ. Wanted to say is just to congratulate all of the government partners who came up to present today. This is something that we see a big improvement from the beginning of the project. 12 ກຸມພາ ທີ່ໂຮງຮຽນປະຖົມໂພນມ່ວງ ເມືອງເຊໂປນ ແຂວງສະຫວັນນະເຂດ ໄດ້ມີພິທີມອບຮັບວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ 100 ແຫ່ງຂອງເມືອງເຊໂປນ ແລະ ເມືອງນອງ ພາຍໃຕ້ໂຄງການສົ່ງເສີມໃຫ້ເດັກນ້ອຍທຸກຄົນໄດ້ເຂົ້າຮຽນໃນຊັ້ນປະຖົມສຶກສາໄລຍະ 3 ລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ອົງການບັນເທົາທຸກກາໂຕລິກ ຫຼື CRS ໂດຍການເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ທ່ານ ອຳພອນ ຂາວເພຍສຸພົມ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ທ່ານນາງ ຄາເທຍ ລິຊິໂອ ເລຂາໂທສະຖານທູດອົດສະຕາລີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ໂຈຊັວ ພລູ ຜູ້ຕາງໜ້າອົງການ CRS. ນອກນີ້ຍັງມີບັນດາຜູ້ຕາງໜ້າກົມກອງກ່ຽວຂ້ອງຂອງກະຊວງສຶກສາທິການ ແລະ ກິລາ, ສະພາແຫ່ງຊາດ, ກະຊວງການຕ່າງປະເທດ, ບັນດາພະແນກການກ່ຽວຂ້ອງຂອງແຂວງ, ບັນດາຫົວໜ້າຫ້ອງການສຶກສາເມືອງ, ບ້ານ ແລະ ພໍ່ແມ່ປະຊາຊົນ ຕະຫຼອດຮອດຄູອາຈານ ແລະ ນັກຮຽນອ້ອມຂ້າງເມືອງເຊໂປນເຂົ້າຮ່ວມ.